ສະບາຍດີ ມື້ນີ້ກໍມາລ້ຽງໝູ ໝູກໍລ້ຽງບໍ່ໄດ້ຍາກ. ໂອ້ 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 ແກ່ໄປກິນແລ້ວພີ່ນ້ອງເອີຍ. ຕຸ້ຍ ຕ້ອງເກືອຫຼາຍ ເກືອປົກກະຕິ. ຄັນເຮົາເຄີຍເກືອວັນລະຄັ້ງກະເກືອວັນລະຄັ້ງ ຄັນເກືອຫຼາຍມັນຊິຈ່ອຍ ເກືອສະໝ່ຳສະເໝີ. ເກືອຊ່ຳນີ້ກະຕຸ້ຍແລ້ວ. ຫັ້ນ ຍາດກັນກິນສອງໂຕແມ່ລູກກໍໄດ້ ສອງໂຕກໍເອົາຄຸໜຶ່ງນ້ຳ ຫຼືວ່າສອງຄຸກໍໄດ້ນ້ຳເນາະ. ຮະ? ແຫ້ງແລ້ວ ຄໍກິວພີ່ນ້ອງເອີຍ. ໝູຜູກຕອນຍັງບໍ່ທັນແລ້ວຄອກ ເຮົາຜູກໄວ້ ຄໍມັນກິວ. ຍັງບໍ່ໄດ້ເອົາໂຕເທິກມາຊຳ. ເຮັດງ່າຍ ເກືອໜ້ອຍໆນີ້ກໍຕຸ້ຍແລ້ວ ພີ່ນ້ອງເອີຍ. ໝູກໍໄດ້ ຍາດກັນກິນ ຍ່ອຍໃນຕົວເລີຍ. ຍາດກັນກິນອັນນີ້ແລ້ວ ມັນອາຫານຍ່ອຍດີ. ຖ້າລ້ຽງຕົວດຽວກໍຄອຍເລຍແລບໆໆ ບໍ່ຕຸ້ຍ. ເທື່ອສອງໂຕ ເທື່ອລະສອງໂຕ ຍາດກັນກິນ ມັນຈັ່ງຕຸ້ຍໄວ ຕຸ້ຍໄວ ໃຫຍ່ໄວ. ແຕ່ລະມື້ກໍເກືອໄກ່ ເກືອໝູ. ໝູກໍບໍ່ຫຼາຍ ໄກ່ມັນກໍບໍ່ຄ່ອຍໄດ້ເກືອປານໃດ ເກືອກໍເກືອຢູ່ພຸ້ນເນາະ ຂອງລາວ ເຂົ້າຍັງບໍ່ທັນແລ້ວ ເກືອຢູ່ຄອກ. ຄັນປ່ອຍອອກມານີ້ ຢ້ານເຮົາຈັບບໍ່ໄດ້. ມັນເຕາະເຂົ້າຍາກນະ. ໄກ່ຂັນງາມຂັນມ່ວນ. ໄກ່ແມ່ລູກອ່ອນຫຼາຍໂຕແລ້ວເນາະ. ໄກ່ຜູ້ນີ້ອອກມາຈາກຄອກແລ້ວພີ່ນ້ອງ ໄກ່ຜູ້ຂັນມ່ວນ. ຂອບໃຈເພື່ອນໆ ຈົບສ່ຳນີ້ກ່ອນເດີ ຄລິບນີ້ເດີ.